ຕົ້ມມາ. ສະບາຍດີພໍ່ແມ່ພີ່ນ້ອງເບິດສຸຄົນເດີ ກັບບັນຍາກາດຍາມເຊົ້າໆ ຝົນຕົກເໝິດຄືນ. ຕອນເຊົ້າມາກໍຍັງພໍຢູ່ທຸກຄົນ ທຳອິດວ່າຢາກໄປຫາຢູ່ຫາກິນມື້ນີ້ນະ ຝົນຕົກກໍເລີຍຢ່າ ໄມ່ໄດ້ໄປ. ເບິ່ງຄົນນ້ອຍກະບໍ່ລອຍ ຝົນຕົກແລ້ວກໍມາດິນຂີ້ໂບແຕ່ເຊົ້າໆ. ຕື່ນມາປຶບແລ້ວກໍມາດິນໂລດ. ຢ່າດິນເປີ້ນເດີ ແມ່ນບໍ່? ເຮີຖືຊົງເຊີເດີ. ສະບາຍດີແດ່. ງຽບໆ ສຽງເພິ່ນງຽບໆ ຄິດວ່າເພິ່ນໄປໃສທຸກຄົນ ມານັ່ງຫຼິ້ນຢູ່ໜ້າບ້ານຜູ້ດຽວ. ອັນນີ້ກໍຈະເປັນຮ້ານນ້ອຍໆຂອງສາວຜູ້ໄທເອງທຸກຄົນ ຮ້ານເສີມສວຍ. ຮ້ານກໍບໍ່ໄດ້ໃຫຍ່ດອກ ຮ້ານນ້ອຍໆ ຊິຕັ້ງໃຫຍ່ຢູ່ທຸກຄົນ ແຕ່ມັນມີໄດ້ງົບຕັ້ງຫັ້ນນະ. ຮ້ານສາວຜູ້ໄທນະ ຕັ້ງຢູ່ຕິດກັບແຄມທາງໃຫຍ່ ແຄມທາງເລກ 9 ຫັ້ນນະ. ບ້ານສາວຜູ້ໄທກໍຕິດກັບຊາຍແດນຫວຽດນາມເລີຍທຸກຄົນ ຈະໄດ້ລົດບັນທຸກແບບຜ່ານໄປຜ່ານມາຕະຫຼອດ 24 ຊົ່ວໂມງເລີຍທຸກຄົນ. ຈັກເຂົ້າໄປເປີຄູ່ມື້ພຸ້ນນະ. ໂຕນີ້ກໍວ່າຢາກຖົມຢູ່ທຸກຄົນ ຮ່ອງໂຕນີ້ ແຕ່ວ່າຊ່ວງນີ້ນະມັນເປັນຍາມຝົນ ກໍເລີຍແບບເຂົາເຈົ້າໄມ່ໄດ້ຂຸດດິນຫັ້ນນະ ກໍເລີຍໄດ້ແຕ່ທໍ່ ຍັງໄມ່ໄດ້ຖົມ. ນີ້ແຫຼະຮ້ານສາວຜູ້ໄທນະ ຮ້ານເສີມສວຍ ຮ້ານນ້ອຍໆ. ເຮົາມາຮ້ານກໍໄມ່ໄດ້ເປີດຫຼາຍທຸກຄົນ. ສາວຜູ້ໄທຊຸດກ່ອນນີ້ກໍໄປຫາເຫັນເຮັດເລັບ ປະມານນີ້ແຫຼະ. ຮ້ານກໍນ້ອຍໆ ວ່າງຈາກການເຮັດກິນເຮັດເວເຮີນ ແລ້ວກໍມາຢູ່ຮ້ານນີ້ແຫຼະທຸກຄົນ. ເປີດຮ້ານ ບາງທີກໍຂຶ້ນພູນຳສາວຜູ້ໄທ ບາງທີກໍ ຄັນສາວຜູ້ໄທໄມ່ໄດ້ຂຶ້ນ ກໍສາວຜູ້ໄທກໍຢູ່ເຮືອນເປີດຮ້ານນີ້ແຫຼະ. ຝົນຕົກ ຊຸ່ມເຢັນທຸກຄົນເອີຍ. ບາງທີຖ່າຍຄລິບໄປກໍໄດ້ຍິນສຽງລົດວຶ່ນວັ່ນວຶ່ນວັ່ນ ກໍຂໍໂທດຂໍອະໄພຫຼາຍເດີທຸກຄົນເດີ ເພາະວ່າເຮືອນສາວຜູ້ໄທມັນຢູ່ຕິດແຄມທາງຫັ້ນນະ ຈັກຈະຍ້າຍໄປໃສກໍໄມ່ໄດ້ ໄດ້ຍິນແຕ່ສຽງລົດນະທຸກຄົນ ແຕ່ລະມື້ແຕ່ລະເວັນ. ສວນຫຼັງບ້ານຂອງເຮົາ ໝາກສາລີກໍງາມໆທຸກຄົນ ແມ່ຂອງສາວຜູ້ໄທເອົາມາປູກນີ້ນະ ເປັນດອກເບິດແລ້ວ. ມີແມ່ນໝາກສາລີທຸກຄົນ ໝາກສະຫຼອຍ ຢູ່ບ້ານສາວຜູ້ໄທເອີ້ນວ່າໝາກສະຫຼອຍ. ໝາກສະຫຼອຍ ໝາກສະຫຼອຍມັນ ໝານມັນກໍຈະແບບ ກົກມັນນ້ອຍໆ ໝານມັນນ້ອຍໆທຸກຄົນ ໝານມັນໄມ່ໃຫຍ່ເດ້ນີ້ ສ່ຳແບບ ຂ້ອຍວ່າເລີຍ ຫຼຸດແຮນສາວຜູ້ໄທອີກທຸກຄົນ ຄຳນ້ອຍໝານມັນນະ ມາແບບ ແຕ່ວ່າມັນນຸ້ມໆຫັ້ນນະ ນຸ້ມໆ. ຄັນໝາກສາລີແບບຫວານນະກະອີກແບບໜຶ່ງທຸກຄົນ ອັນນີ້ມັນເປັນໝາກສະຫຼອຍ. ຫົກແລ້ວ ຫຍ້າໂຊນກະມີແຕ່ແບບວ່າ ຄັນເຍີະອັນນັ້ນ ເຍີະເຊກະມັນຫຼາຍໂພດທຸກຄົນ ມີແຕ່ຖ້າໝາກສາລີມັນກິນໄດ້ຫັ້ນນະ ແລ້ວເອົາໝາກສາລີແລ້ວກະຈັ່ງໃຫ້ບ່າວຜູ້ໄທເພິ່ນຕັດເອົາ ພໍຕັດເອົາກ້ວຍຫັ້ນນະ. ໝົດອັນນັ້ນເອັດທຸກຄົນເອີຍ ບົງເອັດໝາກສາລີນະ ພຸ້ນ ແມ່ສາວຜູ້ໄທປູກຮອດພຸ້ນແຫຼະ ແຕ່ວ່າບົງເອັດມັນຫຼາຍ. ແຖວນີ້ຈະໄມ່ໄດ້ບົງປານໃດ ແຖວນີ້ກະມັນຈະງາມ ແຕ່ແຖວເທິງພຸ້ນບົງມັນຫຼາຍ. ລັກກີ້ ແຕ່ລະມື້ແຕ່ລະເວັນນະໄລ່ໄກ່ລັກກີ້ນີ້ ໄມ່ໄດ້ເອັດເປີແລ້ວ ນອກຈາກໄລ່ໄກ່ເວຂອງລັກກີ້ນີ້. ຫອມເທີຍ. ສະບາຍດີເດີ ມາມີ. ກິນແດ່. ແນວນີ້ບໍ່ຜິດ ອັນ ທະເລ. ດີເນາະ. ດີ ແຕ່ມັນເຕີບໄປທາງ ໄມ່ໄດ້ລົງໂຊນ ຕ້ອງພູດສຸດກ່ອນນະ ສາວຜູ້ໄທລົງໂຊນນະ ເອົາຂຶ້ນມາກິນເບິດເລີຍທຸກຄົນ ແບບກິນດີຂະໜາດ. ໂອ້ ຈັກເສີນີ້ນະ. ໝາກເຜັດພ້ອມ. ມື້ນີ້ເຮົາຊິມາເຮັດກິນ. ໂອ້ ຝົນຕົກເຊີຍທຸກຄົນ ເບິ່ງເນົ່າເບິດ ໝາກເຜັດສາວຫຼາຍເລີຍ. ໝາກເຜັດກໍແບບໂຄດດີ. ນີ້ ມື້ນີ້ເຮົາຈະມາເຮັດເຍີຂີ້ສູບບອນກິນທຸກຄົນ ຕົ້ມປາດຸກເຊີເຍີຂີ້ສູບບອນຫັ້ນນະ. ແລະ ສາວໄທຈະເກັບອັນນີ້ໄປນຳທຸກຄົນ ຜັກກາດເຜັດ ຫຼືວ່າຜັກກາດນ້ອຍ ຜັກກາດອັນນີ້ ນີ້ ຜັກກາດອັນນີ້ແຫຼະທີ່ເຂົາເຈົ້າເຮັດຂີ້ສູບ ຫຼືວ່າເຮັດນ້ຳຜັກຫັ້ນນະທຸກຄົນ. ເກັບເອົາໄປກິນກັບເຍີຂີ້ສູບບອນ ປາດ ແບບໂຄດເຂົ້າກັນ. ເກັບໄວ້ບໍ່ພໍຊ່ຳນີ້ ພໍແລ້ວນະ ຊ່ຳນີ້ນະ ໝົດ ຈັ່ງມາເກັບອີກ. ປ້າ ກົກເຜັດທຸກຄົນ ຈົນຢູ່ໂທມໂຮສາວໄທ ຄຳມັນດີນະ ດີເກີນ. ເກັບຜັກໂພພ້ອມ. ອີກ 2-3 ປີໄດ້ກິນແລ້ວເຮົານີ້ ຈະເປັນເຮົາ. ໝາຍລະ. ອາໂວຄາໂດ. ຂໍໂທດ. ໂອ້ ຜັກໂບກກໍສັບເສີຍ ແຕ່ວ່າຫຍ້າຫຼາຍ ໄມ່ໄດ້ເວລາໃຊ້ຫຍ້າມັນເລີຍ. ນີ້ຜັກເຮົາ ຜັກຫຍ້າເຮົາກະຫາເກັບເອົາຕາມແຄມເຮືອນເອົາ. ເກັບຜັກມາແລ້ວກະກິນໝາກອັນນີ້ກ່ອນທຸກຄົນເອີຍ ໝາກຖົ່ວເລນ ໝາກຖົ່ວເລນບ້ານສາວໄທ ຖ້າເຂົ້າສຸກຫັ້ນນະ. ນັ່ງກິນໝົດໜ່ວຍກໍໝົດທຸກຄົນ ຄັນໄດ້ນັ່ງກິນນະ. ມັນຍັງມີສຸກບໍ່ເລີຍ. ມັນສຸກກວ່ານີ້ແຮງພໍ. ຂອງມັກ. ເອົາເບີຄີງພ້ອມທຸກຄົນ ເພາະວ່າເບີຄີງນີ້ນະ ເວລາເຮົາຕຳເຊີກັບອັນເຍີຂີ້ສູບບອນນະທຸກຄົນ ແບບຫອມ. ນີ້ ປົກກະຕິຢູ່ໄຮ່ຢູ່ນາ ຄັນມີໄດ້ຜັກໂບຜັກຫອມກະເອົາແຕ່ເບີຄີງເລີຍທຸກຄົນ ເອົາໄປຊອຍເຊີອັນກັບຜັກຫຍ້າ ອັນກັບແບບເຮົາປົ່ນນັ້ນປົ່ນນີ້ ຫຼືວ່າປົ່ນອັນໜໍ່ໄມ້ຫັ້ນນະທຸກຄົນ ເຊີເບີຄີງນີ້ໂຄດຫອມໄດ໋. ຄັນເຜີຜູ້ຍັງມີລອງອັນໄປເຊີກະເອົາໄປເຊີໄດ້ເດີທຸກຄົນ ຫອມ. ເວລາເຮົາເອົາເບີຄີງນີ້ໄປຊອຍເຊີກັບປົ່ນໜໍ່ໄມ້ ຫຼືວ່າປົ່ນເຍີຂີ້ສູບບອນຫັ້ນທຸກຄົນ. ນີ້ ປ້າ ທຸກຄົນ ສາວໄທໄມ່ໄດ້ມາເບິ່ງຍອດຜັກເນົ່າ ຝົນຕົກເຊີຫັ້ນນະ ແບບປົ່ງຍອດງາມໆ. ມື້ໜ້າສາວໄທຢາກມາແກງຜັກຄະສູ່ກິນທຸກຄົນ ຫຼືວ່າແກງຜັກເນົ່າ ແບບນີ້ນະ ບ້ານສາວໄທເອີ້ນວ່າຜັກເນົ່າອັນນີ້ນະ ແຕ່ບາງບ້ານກະເຂົາເຈົ້າເອີ້ນວ່າຜັກຄະກັບຜັກເນົ່ານະ ເປັນອັນດຽວກັນເລີຍທຸກຄົນ. ເບິ່ງຍອດມັນນະ ອຸຕຸອຸຕຸຍຢູ່ ໂອ້ ປ້າ ແຕກຍອດຫຼາຍໆ. ຄັນເຮົາໝັ່ນເດັດມັນແຮ່ງແຕກທຸກຄົນ ອັນນີ້ນະ ຍອດຜັກເນົ່ານີ້ນະ. ອັນນີ້ກະສາວໄທເດັດກິນຄູ່ມື້ເລີຍ ກະມີແພ້ມັນທຸກຄົນ ຂະໜາດຄັ້ງດຽວໄດ໋ນີ້ນະ. ຜັກຫອມໄທນຳ ບາງບ້ານກະເອີ້ນວ່າຜັກຫອມເປ ແຕ່ບ້ານສາວໄທກະບາງເທື່ອກະເອີ້ນຜັກຫອມເປ ບາງເທື່ອກະເອີ້ນຜັກຫອມໄທ ອັນນີ້ນະ. ເຂົ້າສຸກແລ້ວທຸກຄົນ ແລ້ວກະຈະມາຄ້າງໝໍ້ ຕົ້ມເຍີຂີ້ສູບບອນ. ຫວີກະໄດ້ທຸກຄົນ ແຕ່ວ່າເປົ່າໆ. ຊື້ຫົວສີໄຄ ຊື້ປາ ປາກັບບ່າວຜູ້ໄທເພິ່ນໄດ້ ແລ້ວກະສາວຜູ້ໄທກໍໂຄເອົາໄວ້ໃສ່ຕູ້ເຢັນຫັ້ນນະ. ປາດຸກ. ວ່າປາດຸກເຊີເຫຍື່ອຂີ້ສຸບອນທຸກຄົນ ນີ້ ເຫຍື່ອຂີ້ສຸບອນ ທີ່ສາວຜູ້ໄທ ອັນນີ້ກະສາວຜູ້ໄທຊື້ເອົາທຸກຄົນ ຖົງໜຶ່ງປະມານ 10,000 10,000 ກະເຮົາເອົາມາເຮັດກິນນະທຸກຄົນ ໄດ້ສອງເທື່ອເຮັດກິນປະມານນີ້ແຫຼະ ສອງເທື່ອຫຼືສາມເທື່ອເຮັດກິນ ຄັນສົມມຸດວ່າຄອບຄົວນ້ອຍໆກະສາມເທື່ອເຮັດກິນພຸ້ນທຸກຄົນ ນີ້ ເຫຍື່ອມັນ ເຫຍື່ອຂີ້ສຸບອນກໍຄືໃບບອນ ໃບບອນຫວານທີ່ແບບ ໃບບອນທີ່ແບບເຮົາກິນໄດ້ນະທຸກຄົນ ນີ້ ແລ້ວກໍເຂົາເຈົ້າເອົາໄປຕາກແຫ້ງ ຫຼືວ່າເຮັດແນວໃດກໍບໍ່ຮູ້ນີ້ແຫຼະ ສາວຜູ້ໄທເຮັດກິນເອງກໍມີກ້າເຮັດກິນທຸກຄົນ ຄັນສົມມຸດເຮັດບໍ່ເປັນນີ້ກໍຄັນຄໍເລີຍທຸກຄົນ ກໍເລີຍຊື້ກິນດີກວ່າ ໂຕເລີຍທີ່ເຮົາແບບວ່າເຮັດບໍ່ເປັນ ເຮົາກໍຊື້ເອົາຫັ້ນນະ ຈະຄ່ອຍຊື້ ກິ່ນມັນກໍຫອມໆ ຕົ້ມໃສ່ກັບປາ ຫຼືວ່າກັບກົບ ຫຼືວ່າປົ່ນກົບ ແບບປົ່ນກົບໃສ່ເຫຍື່ອຂີ້ສຸບອນກໍແຊບທຸກຄົນ ຕົ້ມໃສ່ກົບໃສ່ປາ ແຊບເບິດ ຕົ້ມຈົນແບບ ຈົນມັນເປື່ອຍພຸ້ນນະທຸກຄົນເອີຍ ຈົນປາເປື່ອຍແລ້ວກະ ເຮົາເບິ່ງແບບກະວ່າພໍດີ ພໍດີໄດ້ກິນ ແລ້ວກະເຮົາເອົາອອກມາແລ້ວເອົາມາປົ່ນ ຫຼືວ່າເຮົາຢາກກິນເລີຍກໍໄດ້ທຸກຄົນ ແຕ່ສາວຜູ້ໄທຢາກເອົາມາປົ່ນອີກ ເອົາມາຕຳອີກຫັ້ນນະ. ພາມາແຕງ ມາແຕງໃຫ້ກິນກັບເຫຍື່ອຂີ້ສຸບອນ ເຂົ້າກັນຂະໜາດເລີຍ. ເຮົາຈະຕຳເຊິ່ງໝາກຕຽວດິບເອົາທຸກຄົນ. ເຜັດອີກບໍ່? ຫອມຂະໜາດເນາະ. ປາບໍ່ໄດ້ຊື້ເລີຍ. ໃສ່ພີ້ຕົວໜຶ່ງ ບໍ່ລົງເລີຍ. ເສື້ອເບີບໍ່? ເບີກໍໄດ້ບໍ່? ເສື້ອເບີບໍ່ເອົາ. ເອີ ໄດ້ໄຂ່ນຳພ້ອມເລີຍ. ເອົາລົງໄຂ່. ເພິ່ນວ່າ ຂ້ອຍຊິກິນ ຂ້ອຍຊິກິນໄຂ່ດາວ ເພິ່ນວ່າ. ເພິ່ນວ່າຢອກ. ຜູ້ນ້ອຍທຸກຄົນ ລູກສາວໄທນະ ເພິ່ນວ່າປາພັງ ຂ້ອຍຊິກິນໄຂ່ດາວ ແມ່ເອີຍ. ໂອ້ຍ ຊື້ຜັກກ່ອນ ຜັກຫອມໄທ ແລ້ວກະເບີຄິງ ແລ້ວຜັກບົ້ງ. ຄິດແທ້ເຮງເຮົາກໍໄດ້ຢູ່ເດ້ ແຕ່ເຮົາຊິຊອຍໃສ່ມືເອົາ ເພາະວ່າເຮີແບບລຸ້ນໄປນຳນະ ເອົາບາດບໍ່ ມີບໍ່ ເອົາເຮງເຮັດເປັນມື ມືເປັນເຮງ. ຮູ້ສຶກວ່າ ຊ່ວງນີ້ຮູ້ສຶກວ່າຢາກເບີໆ ຈັກມີພໍເປີ ມີພໍສານອາຫານເປີກໍມີ. ເອົາແບບ ແຕ່ເອົາແບບ ມັນເອົາແບບຈະເບີໄດ້. ແລ້ວໆ ຂອງກິນຂອງເຮົາ ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ຄົນນ້ອຍມຸມເຮົາ ມຸມເຮົາລະ ຄົນນ້ອຍ ຍົກໂປ້ພໍ.